ເລີ່ມແລ້ວງານມະຫະກຳໜັງສື ແລະ ວັດທະນະທຳນານາຊາດປະຈຳປີ 2026. ງານປີນີ້ເປັນຄັ້ງທີ 6 ເຊິ່ງເຮົາໄດ້ຈັດຂຶ້ນໃນໄລຍະເວລາ 6 ວັນເຕັມໆ ນັບຕັ້ງແຕ່ວັນທີ 10 ມື້ນີ້ເນາະ ຈົນຮອດວັນອາທິດ ວັນທີ 15 ມີນາ 2026. ເພື່ອເປັນການສົ່ງເສີມວັດທະນະທຳການອ່ານ ແລະ ຍົກລະດັບວົງການໜັງສືລາວສູ່ເວທີສາກົນ, ສຳນັກພິມດີບຸກ ຮ່ວມກັບມະຫາວິທະຍາໄລແຫ່ງຊາດ ແລະ ກົມວັນນະຄະດີ ແລະ ພິມຈຳໜ່າຍ ໄດ້ຈັດງານມະຫະກຳໜັງສື ແລະ ວັດທະນະທຳນານາຊາດຄັ້ງທີ 6 ປະຈຳປີ 2026 ຢ່າງຍິ່ງໃຫຍ່ ພາຍໃຕ້ຄຳຂວັນ ໜັງສືເຊື່ອມໂຍງວັດທະນະທຳ. ງານດັ່ງກ່າວດຳເນີນຂຶ້ນເປັນເວລາ 6 ວັນເຕັມ ລະຫວ່າງວັນທີ 10 ຫາ 15 ມີນາ 2026 ເວລາ 9 ໂມງ ຫາ 17 ໂມງ ທີ່ສະໂມສອນໃຫຍ່ມະຫາວິທະຍາໄລແຫ່ງຊາດ. ທ່ານ ສົມໄໝ ພົມມະຈັນ ຜູ້ອຳນວຍການສຳນັກພິມດີບຸກ ແລະ ປະທານຄະນະຈັດງານໄດ້ກ່າວວ່າ ເຫັນນ້ອງໆນັກຮຽນນັກສຶກສາທີ່ກຳລັງຕື່ນເຕັ້ນກັບກອງປຶ້ມ, ເຫັນຄູອາຈານ ແລະ ຜູ້ໃຫຍ່ໃຈດີຫຼາຍໆພາກສ່ວນທີ່ມາເຕົ້າໂຮມກັນ, ມັນເຮັດໃຫ້ຂ້າພະເຈົ້ານຶກເຖິງຄຳເວົ້າໜຶ່ງທີ່ວ່າ ການອ່ານໜັງສືຄືການເປີດປະຕູສູ່ໂລກກວ້າງ ທີ່ທ່ານສາມາດເດີນທາງໄປໄດ້ທຸກທີ່ ໂດຍບໍ່ຕ້ອງກ້າວອອກຈາກຫ້ອງ. ທ່ານກ່າວຕື່ມວ່າ ຈາກຈຸດເລີ່ມຕົ້ນນ້ອຍໆ, ຜ່ານຮອຍຍິ້ມ, ຢາດເຫື່ອ ແລະ ຄວາມອິດເມື່ອຍມາກວ່າ 5 ປີ, ຈົນມາເຖິງຄັ້ງທີ 5 ໃນປີກາຍນີ້, ພວກເຮົາສາມາດສ້າງສະຖິຕິໃໝ່ດ້ວຍການຕ້ອນຮັບມວນຊົນເຂົ້າຮ່ວມງານຫຼາຍເຖິງ 13,000 ກວ່າຄົນ. ສິ່ງນີ້ຄືຂໍ້ພິສູດທີ່ແຈ້ງປະຈັກແລ້ວວ່າ ຄົນລາວຍັງຮັກການອ່ານ, ຂໍພຽງແຕ່ເຮົາມີພື້ນທີ່ ແລະ ໂອກາດທີ່ດີມອບໃຫ້ແກ່ພວກເຂົາ. ງານປີນີ້ຖືເປັນວາລະພິເສດເພື່ອຮ່ວມສະເຫຼີມສະຫຼອງວັນສຳຄັນຕ່າງໆ ເຊັ່ນ ວັນສ້າງຕັ້ງມະຫາວິທະຍາໄລແຫ່ງຊາດຄົບຮອບ 30 ປີ, ວັນແມ່ຍິງສາກົນ ແລະ ວັນກະວີໂລກ. ພາຍໃນງານຈະໄດ້ພົບກັບການອອກບູດວາງສະແດງຫຼາຍເຖິງ 75 ບູດ, ເຊິ່ງໄດ້ຮັບກຽດຈາກສະຖານທູດຫຼາຍປະເທດ ເຊັ່ນ ຫວຽດນາມ, ການາດາ, ອິນເດຍ ແລະ ກຳປູເຈຍ ເຂົ້າຮ່ວມແລກປ່ຽນວັດທະນະທຳ. ນອກຈາກການຈຳໜ່າຍໜັງສືແລ້ວ, ຍັງມີກິດຈະກຳຫຼາກຫຼາຍກວ່າ 100 ລາຍການ ເຊັ່ນ ການເປີດນຳສະເໜີປຶ້ມໃໝ່ 18 ເຫຼັ້ມ, ການເສວະນາ ແລະ ບັນຍາຍພິເສດ ແປດລາຍການຈາກນັກທຸລະກິດ, ນັກຂຽນລາງວັນຊີໄຣ ແລະ ວິທະຍາກອນຊົງຄຸນນະວຸດກວ່າ 40 ທ່ານ, ກິດຈະກຳເດີນແບບປຶ້ມ ແລະ ການສະແດງສິລະປະວັດທະນະທຳຈາກນ້ອງໆນັກຮຽນນັກສຶກສາ. ພິເສດ, ການເປີດໂຄງການເສີມສ້າງຄວາມພ້ອມດ້ານການລົງທຶນສຳລັບຜູ້ປະກອບການຍິງໃນ ສປປ ລາວ ໂດຍການສະໜັບສະໜູນຈາກທະນາຄານພັດທະນາອາຊີ. ຄະນະຈັດງານຂໍເຊີນຊວນນັກຮຽນ, ນັກສຶກສາ, ພໍ່ແມ່ຜູ້ປົກຄອງ ແລະ ມວນຊົນທົ່ວໄປເຂົ້າຮ່ວມທ່ຽວຊົມ, ຊື້ໜັງສື ແລະ ຮ່ວມກິດຈະກຳຕ່າງໆໄດ້ໂດຍບໍ່ມີຄ່າເຂົ້າຊົມ. ມາຮ່ວມກັນສ້າງສັງຄົມແຫ່ງການຮຽນຮູ້ ເພື່ອພັດທະນາສັງຄົມລາວໄປພ້ອມໆກັນ. ເລີ່ມແລ້ວງານມະຫະກຳໜັງສື ແລະ ວັດທະນະທຳນານາຊາດປະຈຳປີ 2026. ງານປີນີ້ເປັນຄັ້ງທີ 6 ເຊິ່ງເຮົາໄດ້ຈັດຂຶ້ນໃນໄລຍະເວລາ 6 ວັນເຕັມໆ ນັບຕັ້ງແຕ່ວັນທີ 10 ມື້ນີ້ເນາະ ຈົນຮອດວັນອາທິດ ວັນທີ 15 ມີນາ 2026. ເປີດໃຫ້ເຂົ້າຟຣີຕັ້ງແຕ່ 8 ໂມງເຊົ້າຈົນຮອດ 5 ໂມງແລງ. ງານນີ້ທ່ານຈະໄດ້ພົບກັບບັນດາບູດປຶ້ມ, ບັນດາປຶ້ມຕ່າງໆ ທັງພາສາລາວ, ທັງພາສາຕ່າງປະເທດ ແລະ ໃນງານນີ້ຍັງຈະມີງານການເສວະນາເທິງເວທີ, ການໃຫ້ຄວາມຮູ້, ການເປີດໂຕປຶ້ມໃໝ່, ການສະແດງ, ການເຕັ້ນ, ການຟ້ອນ, ການແຂ່ງຂັນ, ການເດີນແບບປຶ້ມຕ່າງໆ. ຂໍເຊີນຊວນບັນດາທ່ານທີ່ມັກອ່ານ, ຂໍເຊີນຊວນພໍ່ແມ່ພີ່ນ້ອງຊາວນະຄອນຫຼວງວຽງຈັນ ມາຮ່ວມງານນີ້ຢູ່ທີ່ສະໂມສອນໃຫຍ່ມະຫາວິທະຍາໄລແຫ່ງຊາດດົງໂດກ, ເປີດໃຫ້ເຂົ້າຟຣີ, ບໍ່ມີຄ່າໃຊ້ຈ່າຍ. ມີຂ່າວດີຈະມາບອກ. ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.